ກອງປະຊຸມເຜີຍແຜ່ວຽກງານພະແນກຮັບຜິດຊອບຕໍ່ສັງຄົມປະຈຳປີ 2025 ແລະ ທິດທາງແຜນການຕໍ່ໜ້າ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 25 ມິຖຸນາ 2025 ນີ້ ທີ່ຫ້ອງປະຊຸມຫ້ອງວ່າການປົກຄອງເມືອງຄຳເກີດ, ໂດຍພາຍໃຕ້ການເປັນປະທານຂອງທ່ານ ຜາສຸກ ຈຸມມາລາວົງ ຮອງເຈົ້າເມືອງຄຳເກີດ, ທ່ານ ຄຳປອງ ທັນອ່ອນແກ້ວ ຫົວໜ້າທີມງານພະແນກຮັບຜິດຊອບຕໍ່ສັງຄົມ ບໍລິສັດໄຟຟ້ານ້ຳເທີນ 2, ມີຫົວໜ້າຄະນະຫ້ອງການ ແລະ ພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳປອງ ທັນອ່ອນແກ້ວ ຫົວໜ້າທີມງານພະແນກຮັບຜິດຊອບຕໍ່ສັງຄົມ ບໍລິສັດໄຟຟ້ານ້ຳເທີນ 2 ໄດ້ຂຶ້ນນຳສະເໜີບັນດາກິດຈະກຳທີ່ຂຶ້ນກັບພະແນກຮັບຜິດຊອບຕໍ່ສັງຄົມທີ່ໄດ້ຈັດຕັ້ງປະຕິບັດຜ່ານມາ, ກຳລັງຈັດຕັ້ງປະຕິບັດໃນປີ 2025 ແລະ ແຜນການໃນຕໍ່ໜ້າ. ພາລະກິດຂອງພະແນກຮັບຜິດຊອບຕໍ່ສັງຄົມນ້ຳເທີນ 2 ກະຕຸກຊຸກຍູ້ ແລະ ມີສ່ວນຮ່ວມໃນການປົກປັກຮັກສາສິ່ງແວດລ້ອມ ແລະ ຊີວະນານາພັນແບບຍືນຍົງ, ພັດທະນາຊີວິດການເປັນຢູ່ຂອງຊຸມຊົນທີ່ຢູ່ອ້ອມຂ້າງພື້ນທີ່ໂຄງການນ້ຳເທີນ 2 ແລະ ສົ່ງເສີມຄວາມຍືນຍົງ ຜ່ານການພັດທະນາຢ່າງຕໍ່ເນື່ອງ ແລະ ປູກຈິດສຳນຶກໃຫ້ແກ່ຊຸມຊົນກ່ຽວກັບແນວຄິດລິເລີ່ມ ແລະ ການພັດທະນາຂອງພະແນກຮັບຜິດຊອບຕໍ່ສັງຄົມນ້ຳເທີນ 2. ຄຽງຄູ່ກັນນັ້ນ, ບໍລິສັດໄຟຟ້ານ້ຳເທີນ 2 ຍັງຈັດຕັ້ງປະຕິບັດກອງທຶນ, ໄດ້ມີການຈັດສັນງົບປະມານກອງທຶນທຸກໆປີ ແຕ່ປີ 2018 ເຖິງປີ 2035 ໂດຍຄິດໄລ່ 1,000 ກີບຕໍ່ເມກາວັດໂມງທີ່ຜະລິດໄຟຟ້າຂາຍໄດ້, ເຊິ່ງມີຈຳນວນກອງທຶນທຽບເທົ່າ 4 ຫາ 5 ຕື້ກີບຕໍ່ປີ. ເລັງໃສ່ສີ່ແຜນງານພັດທະນາຕົ້ນຕໍຄື ດ້ານການສຶກສາ, ດ້ານສາທາລະນະສຸກ, ພື້ນຖານໂຄງລ່າງທີ່ຈຳເປັນ ແລະ ໃຊ້ນ້ຳເພື່ອພັດທະນາ, ໄດ້ແບ່ງອອກເປັນສອງໄລຍະຄື ໄລຍະທີ 1 ກອງທຶນສຸມໃສ່ພັດທະນາສະເພາະແຕ່ເຂດ 16 ຄຸ້ມບ້ານ ຍົກຍ້າຍຈັດສັນ ແລະ ໄລຍະທີ 2 ກອງທຶນຂະຫຍາຍພື້ນທີ່ພັດທະນາສາມເມືອງ ແຂວງຄຳມ່ວນ. ພ້ອມນັ້ນກອງທຶນພັດທະນານ້ຳເທີນ 2 ໂຄງການທີ່ຈັດຕັ້ງປະຕິບັດສຳເລັດຄື ໂຄງການສົ່ງເສີມການປູກຝັງລ້ຽງສັດ ແລະ ການປະມົງ ປີ 2017 ຫາ 2022, ໂຄງການພັດທະນາວິທະຍຸຊຸມຊົນຈັດຕັ້ງປະຕິບັດ 2019 ຫາ 2022, ໂຄງການຄວາມປອດໄພທາງນ້ຳເຂດອ່າງນ້ຳເທີນ 2 ປີ 2020 ຫາ 2023, ການປົກປັກຮັກສາພັນໄມ້ທີ່ໂດດເດັ່ນໃນເຂດປ່າໄມ້ຊຸມຊົນ 4 ເດືອນ ໃນປີ 2019, ໂຄງການສ້າງຄວາມເຂັ້ມແຂງໃຫ້ກັບຫ້ອງການອ້ອມຂ້າງ ແລະ ອຳນາດການປົກຄອງບ້ານ ໂຄງການ 1 ປີ ໃນປີ 2020, ການເຜີຍແຜ່ແຜນຄຸ້ມຄອງປ່າໄມ້ຊຸມຊົນ ແລະ ຕິດປ້າຍໝາຍເຂດປ່າໄມ້ບ້ານ 6 ເດືອນ ໃນປີ 2019, ໂຄງການສຶກສາຄວາມເປັນໄປໄດ້ໃນການປັບປຸງການຄຸ້ມຄອງສິ່ງເສດເຫຼືອ ປີ 2021 ຫາ 2023 ແລະ ສະໜັບສະໜູນການພັດທະນາສະຫະກອນສິນເຊື່ອ ແລະ ເງິນຝາກປະຢັດ ປີ 2019 ຫາ 2021. ໂຄງການທີ່ຈັດຕັ້ງປະຕິບັດໄປຈົນຮອດປີ 2035 ມີສອງໂຄງການຄື ໂຄງການທຶນການສຶກສາໄລຍະຍາວ ແລະ ໂຄງການເຄືອຂ່າຍສະຫວັດດີການສັງຄົມ. ຈາກນັ້ນຜູ້ເຂົ້າຮ່ວມກອງປະຊຸມໄດ້ສົນທະນາ ແລະ ປຶກສາຫາລືກ່ຽວກັບບັນດາກິດຈະກຳຕ່າງໆທີ່ທາງນ້ຳເທີນ 2 ຈັດຕັ້ງປະຕິບັດຜ່ານມາ ແລະ ກຳລັງດຳເນີນຢູ່, ພ້ອມທັງກິດຈະກຳຖາມຕອບ ເພື່ອໃຫ້ຜູ້ເຂົ້າຮ່ວມໄດ້ຮູ້ເຂົ້າໃຈບັນດາກິດຈະກຳຕ່າງໆທີ່ບໍລິສັດໄຟຟ້ານ້ຳເທີນ 2 ສ້າງຂຶ້ນ.